ໃນວັນທີ 12 ທັນວາ 2025 ນີ້, ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ, ອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມແນະນຳການຈັດຕັ້ງປະຕິບັດກິດຈະກຳຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຜູ້ປະສົບໄພນ້ຳຖ້ວມຈາກພາຍຸວິພາ ຈຳນວນ 1,600 ກວ່າຄອບຄົວ, 74 ບ້ານ, ເກົ້າເມືອງ, ສາມແຂວງຄື ແຂວງໄຊຍະບູລີ, ຫຼວງພະບາງ ແລະ ແຂວງບໍລິຄຳໄຊ, ໂດຍການເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານນາງ ບີນິຕາ ໂບເດວ ຜູ້ຕາງໜ້າອົງການກາແດງສະວິດປະຈຳລາວ, ມີພະນັກງານຫຼັກແຫຼ່ງຈາກອົງການກາແດງແຫ່ງຊາດ, ອົງການກາແດງແຂວງເຂົ້າຮ່ວມ, ຕາງໜ້າຈາກກະຊວງການຕ່າງປະເທດ, ຕາງໜ້າເມືອງເປົ້າໝາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານສະພາບນ້ຳຖ້ວມ ແລະ ຜົນກະທົບທີ່ເກີດຂຶ້ນຕໍ່ຊີວິດຄົນ, ເສດຖະກິດ, ພື້ນຖານໂຄງລ່າງການຜະລິດ, ເຮືອນຊານ, ຊັບສິນຂອງປະຊາຊົນ, ຜ່ານຂັ້ນຕອນການດຳເນີນງານຕ່າງໆ, ການແຕ່ງຕັ້ງຄະນະຮັບຜິດຊອບທັງຂັ້ນສູນກາງ ແລະ ທ້ອງຖິ່ນ, ພາບລວມຂອງໂຄງການ, ຂັ້ນຕອນດຳເນີນການຂໍການສະໜັບສະໜູນງົບປະມານຊ່ວຍເຫຼືອສຸກເສີນຈາກອົງການກາແດງສະວິດ. ນອກນັ້ນ, ກອງປະຊຸມໄດ້ພ້ອມກັນແລກປ່ຽນປະກອບຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳໃຫ້ປະສົບຜົນສຳເລັດ, ໂດຍສະເພາະແມ່ນການແຈກຢາຍເງິນສົດແບບບໍ່ມີເງື່ອນໄຂໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດຢູ່ແຕ່ລະທ້ອງຖິ່ນ ໃຫ້ມີປະສິດທິພາບ, ປະສິດທິຜົນ, ທັງຮັບປະກັນຄວາມຖືກຕ້ອງຕາມລະບຽບການ ແລະ ຮ່ວມກັນວາງແຜນການລົງແຈກຢາຍ. ການຊ່ວຍເຫຼືອຄັ້ງນີ້ແມ່ນອີງໃສ່ຄະນະຮັບຜິດຊອບຂອງອົງການກາແດງແຫ່ງຊາດລາວ ໄດ້ລົງສຳຫຼວດພື້ນທີ່ຕົວຈິງໃນເດືອນຜ່ານມາ ເພື່ອຢັ້ງຢືນຂໍ້ມູນຄອບຄົວຜູ້ໄດ້ຮັບຜົນກະທົບ ພ້ອມບັນທຶກຄວາມເສຍຫາຍຢ່າງລະອຽດ ເພື່ອໃຊ້ເປັນຂໍ້ມູນຫຼັກຖານໃນການວາງແຜນຊ່ວຍເຫຼືອ, ເຊິ່ງຜົນການວິເຄາະການຊ່ວຍເຫຼືອຄັ້ງນີ້ຈະໄດ້ຈັດຕັ້ງໃນຮູບແບບເງິນສົດແບບບໍ່ມີເງື່ອນໄຂ, ແບ່ງເປັນສີ່ລະດັບໃນການຊ່ວຍເຫຼືອ ເພື່ອໃຫ້ຄອບຄົວຜູ້ປະສົບໄພສາມາດນຳໃຊ້ເງິນຈຳນວນດັ່ງກ່າວໄປຊື້ສິ່ງຂອງທີ່ຈຳເປັນ ເພື່ອແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ເຂົ້າສູ່ສະພາບປົກກະຕິ.